ມັນກໍເວັດບັກຫຼາຍນະ. ເອົາໜ້ອຍດຽວຫວາ. ເອີ ກໍກິນນຳກັນຫັ້ນແຫຼະ. ອ່ະ ສະບາຍດີພໍ່ແມ່ພີ່ນ້ອງ ບໍ່ໄດ້ພໍ້ບໍ່ໄດ້ພົບກັນດົນແລ້ວເນາະ ເປັນເດືອນ ຫຼາຍເດືອນແຫຼະ 2 ເດືອນ ຫຼືວ່າ 3 ເດືອນແລ້ວບໍ່ຈັກ ບໍ່ໄດ້ລົງຄລິບ. ມື້ນີ້ບ່າວອາທິດມາເປີດຄລິບກິນເຂົ້າພີ່ນ້ອງເອີຍ. ສະບາຍດີນະຕິ ຫິວແຮງບໍ່ດຽວນີ້? ໂອ້ຍ ຕາຍແລ້ວ ກິນເຂົ້າແລງ ຫາກໍເລີກງານມາ. ເອີ ກິນເຂົ້ານຳກັນເດີ. ອ່ະ ຄືກັນເດີ ກໍເລີກງານມາພີ່ນ້ອງເອີຍ ເລີກງານມາກິນເຂົ້າເລີຍ ບໍ່ໄດ້ໜຶ້ງເຂົ້າເອງ ຊື້ເຂົ້າກິນ ຊື້ເອົາຕຳໝາກແຕງກັບປີ້ງເຄື່ອງໃນ ຢູ່ປາກຊອຍ. ກໍທີ່ງຽບໄປຊຸດກ່ອນກໍບໍ່ໄດ້ມີຫຍັງຫຼາຍ ຍ້ອນວ່າມາຫາເງິນຢູ່ໄທ. ຢູ່ບ້ານບໍ່ລອດ ກໍເລີຍຕ້ອງມາຫາເງິນຢູ່ໄທ. ມາກໍປະມານ 2 ເດືອນກວ່າ ປະມານນັ້ນແຫຼະ 2 ເດືອນ. ຫຼາຍຄົນກໍທີ່ຖາມຫາແມ່ບ້ານ ນີ້ເດ້ແມ່ບ້ານ ບໍ່ປາກບໍ່ຈານຳເລີຍ ມີແຕ່ກິນຢ່າງດຽວ. ມາຢາກກິນເຂົ້າເດີ ຢູ່. ອັນນີ້ບໍ່ອຸ່ນເນາະ. ເຮັດວຽກກໍບໍ່ໜັກດອກ ເຮັດງານກໍບໍ່ໜັກດອກ ເພາະວ່າມັນນັ່ງລົດໄກພຸ້ນ ເລີຍເມື່ອຍ. ຫ້ອງພັກຫ້ອງເຊົ່າກໍຊິປະມານນີ້ແຫຼະ ເບິ່ງຈາກທາງຫຼັງກໍຮົກບໍ່ຖີບ ຫ້ອງບໍ່ຄ່ອຍກວ້າງປານໃດ ຫ້ອງແຄບໆ. ຕຳບັກແຕງເຂົ້າໜຽວພີ່ນ້ອງ. ແຊບໆ ໃນຕອນຫິວໆນີ້ຫຍັງກໍແຊບເບິດ. ແຊບເລີຍ. ອັນທີ່ບໍ່ໄດ້ຄ່ອຍຖ່າຍຄລິບກໍເພາະວ່າບໍ່ຄ່ອຍມີເວລາ ແລ້ວກໍກ້ອງເຮົາບໍ່ໄດ້ເອົາມານະ ກ້ອງໂກໂປຣທີ່ເຮົາໃຊ້ຖ່າຍຄລິບ ເຮົາບໍ່ໄດ້ເອົາມານຳ ເຮົາປະໄວ້ຢູ່ບ້ານ. ຄິດວ່າຊິມາບໍ່ເຫິງ ແລ້ວຊິກັບເມືອ. ບາດນີ້ມັນຈຳເປັນຕ້ອງໄດ້ມາເຫິງກ່ອນ. ຍັງບໍ່ໄດ້ເມືອ ກໍເລີຍວ່າ ເອົ້າ ອັບເດດເລື່ອງລາວໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງກ່ອນ ວ່າຕອນນີ້ລຳບາກສ່ຳໃດ. ຄັກໄດ້ລະ. ຕຳໝາກແຕງໃສ່ກະປູເລີຍ. ປູປາຮ້າ. ແມ່ບ້ານຈັດໃສ່ ຈັດໃສ່ເລີຍແມ່ບ້ານ ຫິວແຮງ. ຊື້ເຂົ້າ 10 ບາດ ເມື່ອເຊົ້ານີ້ຍັງບໍ່ເບິດຢູ່. ອັນນີ້ກໍໄປຊື້ເອົາໃໝ່ ຢາກກິນບໍ່ອີ່ມ ຄວາມຫິວ. ໂອ້ 10 ບາດບັກຫຼາຍນີ້ແຫຼະ ຍັງບໍ່ເຊົາ. ກຳລັງຊື້ໝໍ້ກັບໝໍ້ໜຶ້ງ ແລ້ວກໍມີຫວດ ແຕ່ບໍ່ທັນມີເຂົ້າມາໜຶ້ງ. ຫຼາຍໆທ່ານອາດຖາມວ່າ ບ່າວອາທິດບໍ່ໄດ້ເຂົ້າປ່າບໍ່ໃນຊ່ວງ? ບໍ່ໄດ້ເຂົ້າເດີ ຢູ່ເມືອງຊ່ວງນີ້ ຢູ່ແຕ່ເມືອງ. ຄິດຮອດບ້ານຢູ່ ກໍຢາກເມືອບ້ານຢູ່ ແຕ່ວ່າຢາກລອງຢູ່ເມືອງລອງເບິ່ງ ໄປຢູ່ປ່າມາດົນແຫຼະ ວ່າມັນຊິເປັນຈັ່ງໃດ. ໜຽວຄັກ ຫຼືເຂົ້າໜຽວ. ຕິດໄມ້ຕິດມືດີຂະໜາດເລີຍ. ຈູດໆໆ ເປັນຈັ່ງໃດ? ເຜັດບໍ່? ຮະ? ບໍ່ ມັນບໍ່ເຜັດ ກໍສູດຊະ. ຕຳແຕງ ຕຳແຕງ ເປັນຈັກບາດເດີຕຳແຕງ? ໄປດູເຂົາເຈົ້າອີກໜ່ອຍ ເຂົາຈະຈູມເຂົ້າໂພດ. ມາກັບປີໃໝ່ ສອບໃໝ່ດິ. ເປັນ 100 ບາດ ບໍ່ຮູ້ວ່າເທົ່າໃດລະຕຳແຕງ. 100 ບາດ ອົງຢານີ້ ມັນກໍເທິງເຂົ້າເທິງນີ້ບໍ? ເຂົ້າເທິງແນວກິນ ຕຳແຕງ. ຄາບນີ້ໜັກເຕີບ ເບິດ 100 ບາດ ພີ່ນ້ອງເອີຍ. ເອົາມາພໍ້ກັນໃໝ່ວິດີໂອຕໍ່ໄປທຸກຄົນເອີຍ. ຖ້າວ່າຢາກໃຫ້ບ່າວອາທິດເຮັດຫຍັງ ຢາກຮູ້ຫຍັງ ຢາກຖາມຫຍັງກໍຄອມເມັນມາເລື້ອຍເລີຍເນາະ ບ່າວອາທິດຈະຕອບ ແລ້ວກໍຊິເຮັດຄລິບຕອບບາງເທື່ອກໍໄດ້ເນາະ. ເອົາສ່ຳນີ້ກ່ອນ ສຳລັບມື້ນີ້ບ່າວອາທິດຂໍກ່າວຄຳວ່າ ສະບາຍດີ. ໃຊ່ແຫຼະ ສະບາຍດີກ່ອນ. ສະບາຍດີ. ເບິ່ງຊີຣີພີ່ນ້ອງເອີຍ ເບິ່ງໜັງສັ້ນ ເຮີ້ຍ.